ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວຫຼັ່ງພາທ່ຽວ ພາມາທ່ຽວຊົມບັນຍາກາດໝູ່ບ້ານຕິດກັບປ່າດົງແບບນີ້ເນາະ. ຂີ່ລົດຜ່ານໄປຜ່ານມານີ້ບໍ່ຮູ້ວ່າມີບ້ານຄົນຢູ່ນີ້. ຫາກະມາຄັ້ງແລກໝູ່ບ້ານນີ້ນະ. ປາດໂທ້ ເປັນໝູ່ບ້ານນ້ອຍໆເນາະ ຕິດຢູ່ປ່າດົງແບບນີ້ເລີຍ. ເຊິ່ງວ່າຕອນນີ້ນີ້ມີນ້ຳໝອກປົກຄຸມມາເລື້ອຍໆເນາະ. ບ້ານນີ້ຈະຢູ່ຈອມດອຍສູງເນາະ. ບັນຍາກາດໝູ່ບ້ານກໍຈະມີນ້ຳໝອກປົກຄຸມມາເລື້ອຍໆ ແລ້ວກໍຈະມີລົມ, ລົມນີ້ແຮງເນາະແຖວນີ້ນະ ເພາະວ່າຢູ່ຈອມດອຍ. ປາ ບັນຍາກາດຄືກັບຍາມໜາວ ແຕ່ວ່າບໍ່ແມ່ນລະດູໜາວໃດຕອນນີ້ ເປັນລະດູໃກ້ຈະເຂົ້າລະດູຝົນເນາະ. ແຖວນັ້ນກໍຈະມີໄຮ່ເຂົ້າ ນີ້ກໍມີບ້ານຄົນ ເຮືອນຄົນ, ເຮືອນຄົນກໍຈະຕັ້ງຢູ່ຕາມສັນພູແບບນີ້ລຽບໄປນີ້ເນາະ. ຢູ່ຕາມປ່າຕາມດົງແບບນີ້ເລີຍ ເປັນບັນຍາກາດທີ່ຫາເບິ່ງໄດ້ຍາກເນາະ. ປາ ງາມແທ້ງາມວ່າໝູ່ບ້ານນີ້ນະ ສຸດຍອດເນາະ, ຄຸ້ມຄ່າກັບການເດີນທາງຂຶ້ນມາຊົມໝູ່ບ້ານແຫ່ງນີ້ເນາະ. ມື້ນີ້ບ່າວຫຼັ່ງພາທ່ຽວກໍຈະມາທ່ຽວຊົມບັນຍາກາດໝູ່ບ້ານກາງດອຍ ແລ້ວກໍມີບ່າວນີ້ເປັນໄກນຳທ່ຽວ. ສະບາຍເລີະບໍ່? ສະບາຍເລີະ. ເອີ ກໍຢູ່ນີ້ຖ້າເດີ ໄປຖ່າຍຄລິບກ່ອນ. ໃຫ້ເພິ່ນຢູ່ບ້ານນີ້ເນາະ ໃຫ້ເພິ່ນພາຍ່າງໄປຫຼິ້ນໄປທ່ຽວ. ຈະມາເບິ່ງທາງດ້ານນີ້ກ່ອນ. ຜ່ານມາກໍເຄີຍມາຣີວິວແຖວນີ້ ແຕ່ວ່າຢູ່ແຖວນີ້ບໍ່ເຄີຍມາຣີວິວ ບໍ່ຮູ້ວ່າຢູ່ນີ້ມີບ້ານຄົນເນາະ. ໄປຣີວິວແຕ່ແຖວນີ້ ເພາະວ່າເສັ້ນທາງລົດໃຫຍ່ຈະມາທາງດ້ານນັ້ນນະ ຜ່ານກາງບ້ານໄປ. ປາ ເປັນໝູ່ບ້ານທີ່ສວຍງາມທີ່ສຸດເລີຍພໍ່ແມ່ພີ່ນ້ອງ. ປາ ງາມເດ້ ງາມວ່າເນາະ ເບິ່ງ ສຸດຍອດເລີຍ. ມາຖ່າຍມຸມນີ້ນະ. ຝົນຕົກເນາະເມື່ອກີ້ນະ ຝົນເຊົາຕົກ ແລ້ວກໍມີນ້ຳໝອກໄຫຼມາປົກຄຸມບ້ານ. ງາມແທ້ງາມວ່າ. ປາໂທ້ ທາງອຸດົມໄຊນີ້ມີວິວທິວທັດທຳມະຊາດງາມໆແບບນີ້ຫຼາຍບ່ອນ. ໃຜມັກທ່ຽວທຳມະຊາດນີ້ ຢາກຈະໃຫ້ມາທ່ຽວແຂວງອຸດົມໄຊນີ້ ມີເຮືອນຊານບ້ານຊ່ອງຢູ່ດອຍ ທຳມະຊາດງາມໆແບບນີ້ຫຼາຍບ່ອນເນາະ. ທາງດ້ານນີ້ກໍເປັນໄຮ່ເຂົ້າ ໄຮ່ເຂົ້າຈອມດອຍ. ຄລິບກ່ອນກໍເຄີຍມາຣີວິວແລ້ວເນາະ ສວຍງາມຂະໜາດເນາະ. ໄປຢູ່ທາງດ້ານນັ້ນນີ້ ຊົມວິວມາດ້ານນີ້ນີ້ງາມເນາະ. ຊ່ອງບ່າວຫຼັ່ງພາທ່ຽວກໍຈະພາທ່ອງທ່ຽວ ເດີນທາງທ່ຽວພາກໃຕ້ ພາກກາງ ພາກເໜືອຂອງປະເທດລາວເນາະ ໄປທ່ຽວໃນເມືອງ ສະຖານທີ່ທ່ອງທ່ຽວຕ່າງໆ ຫຼືວ່າທຳມະຊາດຢູ່ດອຍ ວິຖີຊີວິດເນາະ ເຮືອນຊານບ້ານຊ່ອງຢູ່ດອຍ ແລ້ວກະທຳມະຊາດທົ່ວປະເທດລາວນີ້ເນາະ. ບ່ອນໃດມີວິວງາມ ບ່າວຫຼັ່ງພາທ່ຽວກໍຈະພາເດີນທາງໄປທ່ຽວ. ແຕ່ວ່າຊ່ວງນີ້ເປັນຊ່ວງທີ່ກຳລັງສ້າງຊ່ອງຂຶ້ນມາໃໝ່ເນາະ ກໍເລີຍວ່າພາຂຶ້ນມາທ່ຽວທຳມະຊາດຢູ່ເຂດດອຍ ແຖວຕົວເມືອງອຸດົມໄຊກ່ອນເນາະ ຕົວເມືອງຮຸນ ແຂວງອຸດົມໄຊກ່ອນນະ. ພາຫຼິ້ນພາທ່ຽວແຖວໃກ້ໆກ່ອນ ຍັງບໍ່ມີເງິນເດີນທາງໄກເທື່ອ. ຫຼືວ່າມີພີ່ນ້ອງ FC ທ່ານໃດໃຈດີກໍສະໜັບສະໜູນການເດີນທາງ ກໍສາມາດຕິດຕໍ່ຫາໄດ້ເນາະ ສາມາດສະໜັບສະໜູນການເດີນທາງໄດ້ ກໍຈະເດີນທາງໄປໄກອີກຕື່ມ. ແຕ່ວ່າຊ່ວງນີ້ບໍ່ມີສະປອນເຊີ ກໍເລີຍວ່າພາທ່ຽວທຳມະຊາດແບບນີ້ເນາະ. ໂອເຄເນາະ ນີ້ກໍເປັນພາບບັນຍາກາດຢູ່ໝູ່ບ້ານຈອມດອຍ ເປັນຄລິບສັ້ນໆເນາະ ບໍ່ໄດ້ເປັນຄລິບຍາວ. ຊ່ວງນີ້ກໍເນັ້ນລົງຄລິບສັ້ນກ່ອນເນາະ ປະມານ 3 ນາທີ ສູງສຸດກໍຈະ 8 ນາທີ ບໍ່ເຮັດຄລິບຍາວເທື່ອເນາະ. ມີຜູ້ຕິດຕາມຫຼາຍໆກ່ອນ ແລ້ວກໍຄ່ອຍເຮັດຄລິບຍາວ.